ພີ່ນ້ອງຕໍ່ອີກຕ່າງຫາກນີ້ ເວົ້າເລື່ອງຮອບລຳວົງສະກ່ອນ ລຳວົງ ເວົ້າເລື່ອງຮອບລຳວົງແລ້ວ ແລ້ວກໍຈະເປົ່າປ້ອງພໍດີ ເປົ່າປ້ອງໃນຖານະເຈົ້າຂອງສຽງເພງສາວທ່າພະບາດ ນີ້ ມື້ນີ້ໄດ້ມາຮອບມາເຈີກັນໄດ້ໝົດ.